ຫຼິ້ນໜ້າເປົ້າໄດ້ບໍ່ ມາຄັສ ແຣດຟອດ ໃນຍຸກຂອງໂຄຊ ຣູເບັນ ອາໂມຣິມ? ຣູເບັນ ອາໂມຣິມ ເຂົ້າມາເປັນເຮດໂຄຊຂອງທີມແມນເຊສເຕີ ຢູໄນເຕັດແລ້ວ, ບົດບາດຂອງມາຄັສ ແຣດຟອດ ຈະເປັນແນວໃດ? ບໍ່ວ່າຈະຫຼິ້ນໃນລະບົບ 3-4-3 ທີ່ອາດຈະບໍ່ມີກອງໜ້າ ແລະ ຈະເປັນການຂຶ້ນເກມທາງດ້ານຂ້າງໃນລະບົບ 3-4-2-1 ຫຼື ຍາດກັນລົງຕົວຈິງກັບຜູ້ຫຼິ້ນໃນຕຳແໜ່ງດຽວກັນ ຢ່າງ ການາໂຊ ແລະ ອາມັດ ດາໂລ. ສອງ ມາຄັສ ແຣດຟອດ ຕົກທີ່ນັ່ງລຳບາກ. ຢ່າລືມວ່າລະບົບແຜນການຫຼິ້ນ 3-4-3 ແມ່ນບໍ່ມີຕຳແໜ່ງເບີ 10, ນັ້ນກໍໝາຍຄວາມວ່າ ບຣູໂນ່ ເຟີນັນເດສ ຈະຫຍັບອອກໄປຫຼິ້ນເປັນກອງໜ້າບວກຫຼິ້ນປີກແດ່. ໃນຍຸກຂອງ ຣູເບັນ ອາໂມຣິມ ອາດຈະມີການປ່ຽນແປງກອງໜ້າເຖິງສອງຫາສາມຄົນ, ຈຶ່ງເຫຼືອທີ່ວ່າງອີກພຽງໜຶ່ງຕຳແໜ່ງ ໃຫ້ປ່ຽນກັນລົງລະຫວ່າງ ມາຄັສ ແຣດຟອດ, ການາໂຊ, ອາມັດ ດາໂລ ແລະ ຍັງບໍ່ໝົດເທົ່ານີ້ກໍຍັງມີ ເມສັນ ເມົາ, ແອນໂຕນີ ແລະ ບາງທີລວມໄປເຖິງ ໂຈຊັວ. ອີກໜຶ່ງວິທີ, ຖ້າຫາກວ່າ ມາຄັສ ແຣດຟອດ ມາຫຼິ້ນເປັນກອງກາງຕົວຮັບ ແຮ່ງບໍ່ເໝາະສົມເລີຍ, ເພາະແຣດຟອດມີຄວາມໄວ, ແຕ່ວ່າລາວຂີ້ຄ້ານໄລ່ບານ. ດ້ວຍເຫດຜົນນີ້, ໃນຍຸກຂອງໂຄຊ ເທນ ຮາກ ຈຶ່ງເອົາແຣດຟອດມາຫຼິ້ນເປັນໜ້າເປົ້າບວກປີກ, ແຕ່ຜົນງານກໍຍັງບໍ່ໄດ້ດີເທົ່າທີ່ຄວນ, ເຫດຜົນດຽວຄືຂີ້ຄ້ານໄລ່ບານ. ສາມ ເບິ່ງໄປເບິ່ງມາ, ມາຄັສ ແຣດຟອດ ນີ້ຈັດເປັນຜູ້ຫຼິ້ນທີ່ມີຄວາມສາມາດສະເພາະຕົວສູງ, ພ້ອມທັງມີຄວາມໄວ, ສະປີດຕົ້ນທີ່ດີ, ຍິງແຮງ, ຍິງໜັກ, ແຕ່ບໍ່ຄ່ອຍທຸ່ມເທໃຫ້ກັບສະໂມສອນ ແລະ ທີມພໍປານໃດ. ເຮົາລອງສັງເກດເບິ່ງໄດ້ເລີຍວ່າ ຈັງຫວະບານ 50-50 ແມ່ນ ມາຄັສ ແຣດຟອດ ແມ່ນຈະບໍ່ບວກ. ຈັງຫວະທີ່ເຂົ້າປະທະກັບກອງຫຼັງກໍບໍ່ຄ່ອຍເຫັນ. ຖ້າກອງຫຼັງຝ່າຍຕົງກັນຂ້າມໄດ້ບານແລ້ວ ບໍ່ຄ່ອຍຈະໄລ່ບານຕໍ່. ຖ້າທຸກຄົນຄິດບໍ່ອອກ ແມ່ນໃຫ້ລອງປຽບທຽບ ແລະ ນຶກເຖິງອະດີດກອງໜ້າຢ່າງ ເວນ ຣູນີ ແລ້ວຈະເຂົ້າໃຈວ່າ ເວນ ຣູນີ ນັ້ນທຳເພື່ອທີມ ແລະ ທຸ່ມເທເພື່ອສະໂມສອນພຽງໃດໃນຍຸກນັ້ນ. ນອກຈາກນີ້ຍັງສັງເກດເຫັນ ມາຄັສ ແຣດຟອດ ເວລາໄດ້ບານມັກຈະບໍ່ສົ່ງໃຫ້ເພື່ອນຮ່ວມທີມ, ລາກມຸດໄປຍິງຄົນດຽວ. ເວລາໝູ່ໄດ້ບານກໍບໍ່ມັກແລ່ນຫາຊ່ອງເພື່ອທຳເກມຍິງປະຕູ. ມີແຟນບານຫຼາຍຄົນເຫັນດີ ຫາກ ຣູເບັນ ອາໂມຣິມ ຈະຈັບດາວເຕະຢ່າງ ມາຄັສ ແຣດຟອດ ໄປຫຼິ້ນເປັນກອງໜ້າເປົ້າ, ເພາະຢ່າງນ້ອຍກໍຈະມີປະໂຫຍດຫຼາຍກວ່າ. ເພາະອາໄສຍິງແຮງ ແລະ ແຮງສະປີດຕົ້ນທີ່ດີ, ຖ້າຫາກໃຫ້ ມາຄັສ ແຣດຟອດ ໄປຫຼິ້ນຕຳແໜ່ງອື່ນກໍໜ້າຈະບໍ່ເຫຼືອແລ້ວ. ປັດຈຸບັນນີ້ ຣູເບັນ ອາໂມຣິມ ໄດ້ພາລູກທີມແມນເຊສເຕີ ຢູໄນເຕັດ ລົງຝຶກຊ້ອມເປັນເທື່ອທຳອິດ ແລະ ມາຄັສ ແຣດຟອດ ແລະ ຄາເຊມິໂຣ ຕ່າງກໍພ້ອມໃຈໂພສລົງສະຕໍຣີໃນໂຊຊຽວອອນລາຍ ໂດຍຂຽນຫົວຂໍ້ວ່າ Top Session ອາລົມກໍຈະປະມານວ່າການຊ້ອມລະດັບສູງ, ການຊ້ອມທີ່ຍອດຢ້ຽມ, ຄວາມໝາຍກໍໜ້າຈະປະມານນີ້ ຫຼືວ່າເປັນການຮຽກຮ້ອງຄວາມສົນໃຈຈາກໂຄຊໃໝ່ກໍບໍ່ຈັກ, ເພື່ອຫວັງໃຫ້ໂຕເອງນັ້ນໄດ້ລົງຕົວຈິງ. ແລ້ວໝູ່ເພື່ອນເດ ມີຄວາມຄິດເຫັນແນວໃດ? ສາມາດສະແດງຄວາມຄິດເຫັນໂອ້ລົມກັນໄດ້.